ບໍ່ໄດ້ພໍ້ແຕ່ດົນແຫຼະພີ່ນ້ອງເອີຍເນາະ ພໍ້ຕັ້ງແຕ່ອັນມື້ອັນມາສົ່ງນ້ອງເພິ່ນຫຍັງນະ ເມືອບ້ານ ເມືອບ້ານບໍ່? ມາແຕ່ດົນແລ້ວບໍ່ເນາະ? ໂດຍ ກະດົນເຕີບແລ້ວ ແລ້ວກະ ຂໍອະນຸຍາດເດີ ຂໍອະນຸຍາດເດີ ຂີ່ລົດກັບເມືອອີກບາດນີ້. ໂອ້ ຂີ່ລົດຈັກເມືອເອງອີກບາດນີ້. ເພິ່ນໄຄແນ່ແລ້ວບໍ່ ອັນຜູ້ນັ້ນນະ? ໂດຍ ເພິ່ນໄຄແນ່ແລ້ວ ຕອນນີ້ເພິ່ນກະມາຢ້ຽມລູກຢູ່ພີ້. ເພິ່ນຊິເອົານ້ອງສາເມືອຢູ່ກຳຢູ່ບ້ານຫັ້ນນະ ເພາະວ່າມີຫຼາຍຄົນ. ເປັນຈັ່ງໃດ ອັນຄອດລູກ? ກະຖືວ່າຄອດສະບາຍຢູ່. ອໍ ຄອດບໍ່ໄດ້ຍາກ. ມາແຕ່ມື້ໃດນີ້? ມາຄືນນີ້ປະມານ 3-4 ໂມງນີ້ແຫຼະ. ໂອ້ ມາມື້ຄືນນີ້. ໂດຍ ປະມານ 3-4 ໂມງເຊົ້າ. ໂດຍ ຕີ 3 ນະ ວ່າໄດ້ກັນເນາະ. ໂດຍ ຂີ່ເອົາລົດຫຍັງມາ? ໂທເອົາລົດກູ້ໄພ. ໂອ້ ໃຫ້ເພິ່ນມາສົ່ງໄປເນາະ ເປັນພໍ່ຄົນແລ້ວບາດນີ້. ໂດຍ ເປັນຈັ່ງໃດຄວາມຮູ້ສຶກເຫັນໜ້າລູກຄັ້ງແລກ? ຄັ້ງແລກທີ່ໄດ້ເປັນພໍ່ເນາະ. ຕື່ນເຕັ້ນ. ຕື່ນເຕັ້ນແລ້ວເນາະ. ໂດຍ ມັນຊິມີແວັບໜຶ່ງດອກພີ່ນ້ອງເອີຍເນາະ ເຮັດໃຫ້ເຮົາແບບວ່າ ໃນໃຈເຮົານີ້ນະ ເຫັນໜ້າລູກຄັ້ງແລກນະ ແຕ່ວ່າມັນແວັບໜຶ່ງດອກ ອັນທີ່ວ່າຕອນນັ້ນນະ ໃນໜ້າຕອນນັ້ນນະນະ. ບໍ່ເຊື່ອດອກ ແນວໃດກໍຊິບໍ່ນັ້ນໃຜ. ບໍ່ເຊື່ອເຈົ້າກໍລອງເບິ່ງແຫຼະເນາະ ເຈົ້າກໍລອງມີເອງເບິ່ງ ກໍບໍ່ເຊື່ອ. ດີໃຈນຳເນາະ. ໂດຍ ດີໃຈນຳທີ່ວ່າໄດ້ເປັນພໍ່ຄົນແລ້ວ ຄອດອອກມາແມ່ແຂງແຮງ ລູກແຂງແຮງ ກໍດີໃຈນຳ. ໂດຍ ໂອເຄ ຂອບໃຈ ຂອບໃຈ. ໂດຍ ເອົາ ໂດຍ ທາງອ້າຍກໍຄືກັນເດີນ້ອງເດີ ບໍ່ໄດ້ຊື້ນ້ຳຊື້ໃນ. ໂດຍ ກິນກ່ອນພີ່ນ້ອງເອີຍເນາະ. ໂດຍ ກໍຂອບໃຈທາງອ້າຍສອງຄົນເນາະ ໂດຍ ທີ່ມີນ້ຳຈິດນ້ຳໃຈ ເອົາເງິນຈຳນວນນີ້ໃຫ້ ກໍຂໍໃຫ້ອ້າຍເດີນທາງປອດໄພ ໃຫ້ຈະເລີນໃນໜ້າທີ່ການງານ ແລ້ວກໍຂໍໃຫ້ຍອດໄລປັງໆເດີ. ສາ ທຸ. ຈະຮູ້ມາເພິ່ນກ່ອນ. ເອົາ ມັນຢາກຈໍ້ເນາະ. ຜູ້ຊາຍ ໂອ້ ຢາກຄືນັ້ນເດ້ນີ້. ຄືໃຜ? ຮະ? ນ້ອງບໍ່? ນ້ອງລາວບໍ່? ຄືໜ້າຄືໃຜ ມາເບິ່ງກ່ອນເດີ. ນ້ອງລາວບໍ່? ຄືແມ່ ບໍ່ ຄືວ່າຄືນ້ອງ ຄືແມ່ ຄືບໍ່ສອງຄົນເລີຍ. ແກ້ມບອງຄືແມ່. ຢູ່ຕໍ່ໄດ້ຍ້ອນເອື້ອຍຈູລີ້ ພີ່ນ້ອງເອີຍເນາະ ເພິ່ນຝາກງົບມາໃຫ້ 50 ດອນ ແລ້ວກໍຢູ່ມາໄດ້ປັດຈຸບັນນີ້. ບໍ່ຈິດໃຫ້ນະ ເອີຍເນາະ. ໃຫ້ນຳເລີຍເນາະ. ເນາະ ສູ້ກ່ອນບໍ່ໄດ້ບໍ່? ກໍຍັງສູ້ໄປຕິ ກໍສູ້ສຸດແລ້ວນີ້ນະ. ອ້າຍຍັງສູ້ສ່ຳນີ້ຍັງບໍ່ພໍຢູ່ບໍ່ຕິ? ບໍ່ພໍຢູ່ ເບິດຄົນເລີຍ ໄອ້ທີ່ເພິ່ນຊ່ອຍຕອນນັ້ນ. ແມ່ນ ຮອດປັດຈຸບັນນີ້ເລີຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ສະຫວັນນະເຂດເດີພີ່ນ້ອງເດີເນາະ ຢູ່ຕົວເມືອງພີ່ນ້ອງເອີຍ. ເດີນທາງລົງມາທາງນີ້ພີ່ນ້ອງ ຫຼັງຈາກທີ່ອອກມາແຕ່ບ້ານນ້ອງແຕ່ເນາະ. ພໍດີຮູ້ຂ່າວພີ່ນ້ອງເອີຍເນາະ ທາງນ້ອງທົງເພິ່ນເນາະ ເພິ່ນບອກວ່າເມຍເພິ່ນຄອດລູກແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ກັບທາງເຮົາກະມາໃກ້ກັບຂອບເຂດນີ້ແນ່ມື້ນີ້ ກະເລີຍວ່າຊິແວະໄປຢ້ຽມໄປຢາມຖາມໄຖ່ເພິ່ນກ່ອນເນາະ. ຮູ້ຂ່າວວ່າເພິ່ນຄອດລູກ ພີ່ນ້ອງເອີຍ ທາງນ້ອງທົງເນາະ. ໄປເບິ່ງກ່ອນພີ່ນ້ອງເອີຍ ຕອນນີ້ເນາະ ວ່າເປັນຈັ່ງໃດ ໄປຢ້ຽມໄປຢາມເພິ່ນກ່ອນ. ໂທ້ ຖືວ່າທາງນ້ອງເພິ່ນຂ່າວດີຂ່າວໃຫຍ່ແລ້ວເພິ່ນມື້ນີ້ເນາະ ໄດ້ຄອດລູກຄອດເຕົ້າອອກມາແລ້ວພີ່ນ້ອງເອີຍ. ລູກຊາຍຄືລູກສາວເດ້ເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍ ສະບາຍດີ ພີ່ນ້ອງ ສະບາຍດີ ສະບາຍດີ ສີ່ຄົນ. ສະບາຍດີ. FC ເຂົ້າໃນເມືອງກ່ອນ ສີ່ໜຸ່ມພີ່ນ້ອງເອີຍເນາະ. ສີ່ໜຸ່ມ ສີ່ໜຸ່ມເຂົ້າມາໃນເມືອງມື້ນີ້. ບໍ່ໄດ້ເຂົ້າມາແຕ່ດົນ. ໂອ້ ຄັກເນາະ ຄັກເນາະ. ເອົ້າ ບໍ່ໄດ້ເຫັນແຕ່ດົນເດ້. ແຕ່ດົນນີ້ແຫຼະ ຂະໜາດສະຫວັນສ່ຳນີ້ ວຽງຈັນ ໂອ້ ຕົກໃຈ. ບັນຍາກາດ ໂອ້ ຫຼົງເຮືອນເດ້ນີ້ນະ ຫຼົງຊອຍກັນເດ້ນີ້. ຊອຍກັນເດ້ຕິ. ໂອ້ ຊອຍ ລົດກໍຫຼາຍຊ່ຳນີ້ພີ່ນ້ອງເອີຍເນາະ. ມຶນບັນ ມຶນບັນຢູ່ພີ່ນ້ອງ ຈັກໄປທາງໃດເນາະ ແຕ່ລະຜູ້ແຕ່ລະຄົນກໍໄດ້ ຕ່າງຄົນຕ່າງໄປຮັບຜິດຊອບໜ້າທີ່ວຽກງານຂອງໃຜຂອງລາວພີ່ນ້ອງເອີຍເນາະ. ໄປຫາເງິນເບິດແລ້ວທາງນີ້ກໍໄດ້ເນາະ. ແຕ່ລະຄົນ ແຕ່ລະຜູ້ແຕ່ລະຄົນກໍບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍ ໂຈະຈາໂຈະຈາດເນາະ ຕ່າງຄົນຕ່າງໄປຮັບຜິດຊອບໜ້າທີ່ຂອງໃຜຂອງລາວພີ່ນ້ອງເອີຍເນາະ. ວຽກການງານ. ບາງທ່ານເພິ່ນກໍປັ່ນຈັກກະຍານອອກກຳລັງກາຍກໍມີພີ່ນ້ອງເອີຍເນາະ. ໂອ້ຍ ອອກກຳລັງກາຍ ນີ້ພີ່ນ້ອງເອີຍ ເນາະ ສູ້ຊົນກັນໄປ ເພື່ອຄວາມຢູ່ລອດພີ່ນ້ອງເອີຍເນາະ. ຢູ່ລອດ. ຕ່າງຄົນຕ່າງເຮັດຕ່າງຫາ ສູ້ໄປບືນໄປ. ເອົາ ໄປເບິ່ງນຳກັນພີ່ນ້ອງເອີຍເນາະ ວ່າຊິໄປຫານ້ອງທົງ ໄປຫາເພິ່ນຕັ້ງແຕ່ອັນ ຊ່ວງຊື້ເຂົ້າ ເອີຍ ຊື້ເຂົ້າບໍ ຊື້ເຂົ້າໄປຫາເພິ່ນ ແລ້ວກະມາສົ່ງເພິ່ນຢູ່ໂຮງໝໍເນາະ ໂຮງໝໍແຂວງ. ແມ່ນ. ມື້ນີ້ມາ ມື້ນີ້ກະພໍຊິພໍ້ກັນຢູ່ໂຮງໝໍແຂວງອີກຄືເກົ່າພີ່ນ້ອງເອີຍເນາະ. ເພາະວ່າ ມາຫາຢ້ຽມພໍ່ແມ່ພີ່ນ້ອງ FC ຝັ່ງໄທກ່ອນ ເອີ້ນໃສ່ກ່ອນ ເອີ້ນຂ້າມໄປຝັ່ງນັ້ນເນາະ. ເອີ້ນຂ້າມໂຂງ. ສະບາຍດີພໍ່ແມ່ພີ່ນ້ອງຝັ່ງໄທເດີເນາະ ຝັ່ງໄທ ຝັ່ງລາວ ທັງຕ່າງປະເທດພີ່ນ້ອງເອີຍ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາ. ໂອ້ຍເນາະ. ບໍ່ໄດ້ເປີດກ້ອງໄວ້ຊີ້ແຕ່ດົນເລີຍພີ່ນ້ອງເອີຍເນາະ. ສ່ວນຫຼາຍກະມີແຕ່ວ່າເປີດປຶກມາແລ້ວກະແມ່ນເຂົ້າເລື່ອງໂລດພີ່ນ້ອງເອີຍເນາະ. ບໍ່ຄ່ອຍໄດ້ລາຍງານໂຕແບບນີ້ປານໃດ. ໄດ້ຂ້າມໄປຕັ້ງແຕ່ພະອາຈານເພິ່ນພາຂ້າມພຸ້ນ ຕັ້ງແຕ່ຕອນນັ້ນເວີຍ. ພີ່ນ້ອງເອີຍ. ແມ່ນນະ. ຕັ້ງແຕ່ຕອນພະອາຈານພາໄປ. ພວກນີ້ຕາເວັນຕົກດິນຍາມແລງນະ. ເພິ່ນຂີ່ຫຍັງ ເຈັດສະກີບໍ່ເອີຍນ້ອງ? ງາມໆໆໆເນາະ. ແມ່ນ. ໂອ້ຍ ຢາກລາຍຕາໜ້ອຍໜຶ່ງເວີຍ. ແມ່ນບໍ່ເຈັດສະກີນະ? ໃສເຈັດສະກີ? ເດ້ນະ ພຸ້ນໆໆ ຂວາມືເດ້. ຂີ່ເຮືອໄປຈິດ. ບໍ່ແມ່ນເຈັດສະກີ. ຂີ່ເຮືອໄວບໍ່ຈິດ. ເພິ່ນບໍ່ຢ້ານບໍ່ເນາະ ບໍ່ຢ້ານປີ້ນບໍ່? ເຈັດສະກີຢູ່ທີ່ວ່າເພິ່ນຂີ່ມັນຢູ່ທະເລນີ້. ເນາະ ໄວແທ້ເນາະ. ເຮືອໄວ. ມາໂອກໆ ມັນເປັນຕາຢ້ານເນາະ. ນີ້ ຕັ້ງແຕ່ແມ່ຕູ້ອານົນພາມານີ້ເນາະ ຮ້ານນີ້ນະ. ຮ້ານນີ້ເຄີຍ ເຮືອໄພ ເຮືອໄພບໍ່? ແມ່ນໆ. ເຮືອແພ. ເຮືອແພ ເຮືອແພ. ຮ້ານເຮືອແພພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍ. ເຄີຍມານີ້ ມີມານະພາບເກົ່ານີ້ເນາະ ພາບເກົ່າ. ກໍໄວດີດອກ ພວກນີ້ເພິ່ນຕັ້ງເອົາມາຂີ່ໄດ້ເນາະ. ຂີ່ອອກກຳລັງກາຍບໍ່ແບບນີ້ນະ? ກິລາ. ຂີ່ວ່າອອກກຳລັງກາຍ. ນີ້ແບບນີ້ຄື ນີ້ກໍຍ່າງອອກກຳລັງກາຍ. ນີ້ກໍເພິ່ນກໍຍ່າງອອກກຳລັງກາຍນີ້ເນາະ. ແບບວ່ານັກສຶກສາຈົບຈາກການຈາກຮຽນນະ ໃນທາງທີ່ກໍແບບພະນັກງານນະເນາະ. ນີ້ເພິ່ນກໍອອກກຳລັງກາຍເນາະ. ແລ້ວແຕ່ຄົນເຮົາເພື່ອນ ຕູ້ເລ່ນກາງທາງເລີຍ. ອັນນີ້ອອກກຳລັງກາຍຂອງແທ້ຕົວນີ້. ຂອງແທ້ດິ ແຕ່ວ່າກາງທາງເລີຍນະ ຖືວ່າໂພດ. ພໍ່ນັ້ນບໍ່ເນາະ ພໍ່ພໍ່ໃຫຍ່ໝຸນນັ້ນບໍ່ເນາະ ໝຸນຕິວໆໆ. ເອົາ ຢູ່ນີ້ບໍ່ຊະ? ຈັກແລ້ວ. ຢູ່ສະຫວັນບໍ່? ຢູ່ລາວໃຕ້. ເພິ່ນຄືເຮັດນີ້ ເຮັດເປັນງານ. ມີງານເດ້ ເຄີຍມີງານເດ້ນີ້. ງານ ໄປມາຕອນນັ້ນເຄີຍມີງານເດ້ນີ້. ອໍ ພີ່ນ້ອງເອີຍເນາະ. ສະຫວັນນະເຂດ. ຖ່າຍເລາະແຄມທາງແຄມຂອງໃຫ້ພີ່ນ້ອງເບິ່ງກ່ອນເນາະ. ນີ້ແຫຼະ ພາບບັນຍາກາດຢູ່ບ້ານເຮົາກໍປະມານນີ້ພີ່ນ້ອງເອີຍ. ອັນນີ້ຄືຢູ່ຕົວເມືອງວ່າຊັ້ນຊະເນາະ. ເມືອງສະຫວັນນະເຂດ ແຂວງສະຫວັນນະເຂດ. ເມືອງສະຫວັນນະເຂດ ນະຄອນໄກສອນ ອັນນີ້ນະເອີ້ນ ຢູ່ນະຄອນໄກສອນ ຢູ່ຮິມຂອງພີ່ນ້ອງເອີຍ. ຖືກຕ້ອງ. ໂອ້ ເນາະ. ລົດກໍຫຼາຍເດ້. ມີຫຍັງນີ້? ມີງານຫຍັງເດ້ນີ້ເນາະ? ມີງານຕະຫຼອດນະນີ້. ຢ້ານເປັນຕະຫຼາດເດ້ນະ ອັນນີ້ເນາະ. ເນາະ. ອັນນີ້ຢ້ານເຂົາເຈົ້າຕັ້ງຕະຫຼາດແລງເລີຍນະ ອັນນີ້ແບບຄືທາງວຽງເດ້. ແມ່ນໆໆ ຢ້ານແມ່ນຢູ່ຊີ້. ແວ່ນຕາຊີ້. ແວ່ນຕາກໍເຫ່ຍ ຈັກມັນໄປເຫ່ຍໃສ. ໂອ້. ມັນແພງຢູ່ນີ້ນະ. ຂ້ອຍຊື້ຢູ່ອັນຫຼວງພະບາງກະ ຢູ່ຫຼວງພະບາງກະວ່າຊິໄດ້ມາໃສ່ຢູ່ບ້ານເຮົາ ບັດຕົກນ້ຳເຮືອປີ້ນ ຮຽບຮ້ອຍ ເຫ່ຍເລີຍ. ໂອ້ຍ ກໍເລີຍບໍ່ໄດ້ໃຊ້ພີ່ນ້ອງເອີຍ ເສຍດາຍຈ້ອຍໆ. ຊື້ຢູ່ຫຼວງພະບາງຕອນນັ້ນ ຊື້ແວ່ນຕາແສນປາຍ. ໂອ້ ນີ້ພີ່ນ້ອງເອີຍເນາະ. ຄົນມາທ່ຽວ. ຍາມຕອນແລງກໍຫຼາຍຄູ່ຫຼາຍຄົນກໍພາລູກພາເຕົ້າມາ. ນີ້ອານົນກໍພາມານີ້ ໂອ້ຍ ມ່ວນແທ້ເດ້ນີ້. ແລະ ບໍ່ຈິດມີລູກກ່ອນ ຊິພາມາ. ພາອານົນມາຫຼິ້ນເດ້ພີ່ນ້ອງ ມາຈັກມື້ກ່ອນເນາະ. ພາອານົນມາຫຼິ້ນກ່ອນ. ວ່າແລ້ວໃກ້ຊິຮອດຍາມໄຮ່ຍາມນາແລ້ວເດ້ນີ້ແຫຼະ. ໂອ້ ງາມເດ້ພີ່ນ້ອງເນາະ ພາບບັນຍາກາດຕອນ ຍາມແລງເນາະ. ຍາມແລງນະ. ຖ່າຍໃຫ້ພີ່ໃຫ້ນ້ອງເພິ່ນເບິ່ງກ່ອນເນາະ ເຫັນຫຼາຍໆມຸມເບິ່ງພີ່ນ້ອງເອີຍເນາະ. ໂອ້ ເພິ່ນເຮັດອອກມາໃໝ່ເດ້ນີ້ນະ. ພຸ້ນໄປອີກໄດ້ບໍ່ຈິດ ຍັງບໍ່ໄດ້ຮອດໃດ ພຸ້ນ ຮອດກົກຈຳສາພຸ້ນ. ຮອດບໍ່? ຍັງ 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 ເພິ່ນ ຍັງ ພາກັນມາຍ່າງເລື້ອຍແທ້ຫວາ? ເອົາ ເພິ່ນມາອອກກຳລັງກາຍເນາະນີ້. ໂອ້ ພະນັກງານໜຶ່ງເຖິງທີ່ ງາມອີ່ຫຼີເນາະ ເປັນຕາມາຫຼິ້ນໄດ້ບໍ່ໄດ້ກະເນາະ. ພະນັກງານ ແມ່ນນະ ຕຳຫຼວດ ເພິ່ນພາກັນອອກກຳລັງກາຍບໍ່ນີ້? ແມ່ນກະ ໂອ້ ເອົາລົດໄປນີ້ກໍໄດ້ເດ້ນີ້. ເອີ ເຂົ້ານີ້ເລີຍນີ້ ເຂົ້ານີ້ເລີຍນີ້. ເອີ ລ້ຽວ ຕີລ້ຽວເລີຍພຸ້ນເນຍ ເຂົ້າໄດ້ ເຂົ້າໄດ້ ອັນນີ້ເນາະ. ແລ້ວຂ້ອຍຍັງວ່າຢາກໃຫ້ເຈົ້າມາຈອດຢູ່ແຖວນີ້ນະ ມັນໂລ່ງດີນະ. ໂອ້ ໄດ້ຖ່າຍຮູບເນາະ ຕາເວັນຍາມແລງ ພີ່ນ້ອງເອີຍເນາະ. ເອີ້ນຊິນີ້ພາຕົວນັ້ນເນາະ ຂຶ້ນໄປ ຢູ່ແຖວນີ້ກໍໄດ້ ຈອດຢູ່ກົກຈຳສານີ້ ຂຶ້ນໄປໄດ້ເນາະ. ມັນຊິເລີຍເດ້ໂຮງໝໍນີ້ ໂຮງໝໍ ຮອດແລ້ວເດ້ໂຮງໝໍນີ້. ໂອ້ ໄກແລ້ວເນາະ. ຈອດຢູ່ແຖວນີ້ກໍໄດ້ ຫຼືວ່າແຖວ ຖ້າຊິໄປຈອດຢູ່ແຖວຮິມຂອງກໍໄດ້. ໃຫ້ນ້ອງເພິ່ນຍ່າງອອກມາກ່ອນ ພີ່ນ້ອງ ແລ້ວເຮົາຈັ່ງເຂົ້າໄປຢ້ຽມເພິ່ນ. ມີຄົນຢູ່ກັບອັນນັ້ນ ເພິ່ນຢູ່ ເມຍລາວຢູ່ ນີ້ແຖວໂຮງໝໍນີ້ເດ້. ເອີ ແຖວນີ້ແຫຼະ ເອີ ແຖວນີ້ແຫຼະ ຈອດຢູ່ແຖວນີ້ກໍໄດ້. ບ່ອນນີ້ແຫຼະ ວັດພູມະນຸໂລມ. ເອີ ຂ້ອຍຊິລອງຊູມກ້ອງເບິ່ງເດີ. ອັນນີ້ບໍ່ ວັດພູມະນຸໂລມນະ? ໄປພະອາຈານເດ້ ແມ່ນບໍ່? ແລ້ວຂ້ອຍ ນີ້ບໍ່ ວັດພູມະນຸໂລມ ແລ້ວຂ້ອຍຊິລອງຊູມກ້ອງວ່າກ້ອງຂ້ອຍນີ້ ຜ້າຂາວ ຊິເຫັນໄດ້ສ່ຳໃດນະ ພີ່ນ້ອງເອີຍເນາະ. ບໍ່ຢາກແຈ້ງເນາະ. ໂອ້ ໄກເນາະ. ໂອ້ ພີ່ນ້ອງເອີຍເນາະ ນີ້ ພໍ່ແສງເຄີຍຂຶ້ນໄປແລ້ວ ພີ່ນ້ອງເອີຍເນາະ. ແມ່ນ ໂອ້ ແສນພະອົງນີ້ ເອົາ ກໍແມ່ນຫັ້ນແຫຼະເນາະ. ພະອົງນີ້ແຫຼະທີ່ເຮົາຂຶ້ນໄປ ເອີ ພະອາຈານ ຂຶ້ນໄປຮອດແຕ່ວ່າ ຮອດແຕ່ໝ່ອງມືເພິ່ນນັ້ນນະ. ແມ່ນ ຍັງບໍ່ໄດ້ຮອດພຸ້ນໃດ ຍັງບໍ່ຮອດກະໂຕເພິ່ນໃດ. ຮອດໝ່ອງມືໝ່ອງນັ້ນ ຮອດໝ່ອງມື ຈອມມືເພິ່ນນັ້ນນະ. ຍັງບໍ່ໄດ້ຮອດ ແຕ່ວ່າຂຶ້ນຮອດກະໂຕເພິ່ນໃດ ແຕ່ວ່າມີທາງຂຶ້ນຢູ່. ໂດຍ ພີ່ນ້ອງເອີຍເນາະ ພາບບັນຍາກາດແລງໆ ພີ່ນ້ອງເອີຍເນາະ. ໂອ້ຍ ສວຍງາມອີ່ຫຼີເນາະ. ສະບາຍດີພໍ່ແມ່ພີ່ນ້ອງຝັ່ງໄທເດີເນາະ. ສະບາຍດີພີ່ນ້ອງເອີຍ ນີ້ແຫຼະຢູ່ແຄມຂອງພີ່ນ້ອງເອີຍເນາະ ຢູ່ແຄມຂອງ ຢູ່ໃກ້ໂຮງໝໍ ໂຮງໝໍສະຫວັນນະເຂດເນາະ ໝໍແຂວງນີ້ແຫຼະພີ່ນ້ອງເອີຍ. ມື້ນີ້ກະຕິດລົດມານຳບ່າວຈິດເພິ່ນພີ່ນ້ອງເອີຍເນາະ. ງາມອີ່ຫຼີອັນນີ້ເນາະ. ຕາເວັນງາມອີ່ຫຼີດອກພີ່ນ້ອງເອີຍ. ໂອ້ ປ້າ ຄັກອີ່ຫຼີ ຄັກອີ່ຫຼີ. ໂອ້ ຕາກ້ອງເຮົາກໍຖ່າຍຮູບຢູ່ພີ່ນ້ອງເອີຍເນາະ. ໂທ້ ສຳລັບເພິ່ນຊິບໍ່ໄດ້ຖ່າຍຮູບໃຫ້ແລ້ວ ຈັກໜ່ອຍເພິ່ນຊິໄປໄທປາແດ່ເນາະ. ເອີ ບໍ່ໄປຢ່າໄປຫຍັງເອີຍ. ເຂົາກໍຢາກ ບໍ່ຢາກໄປແລ້ວ ໃຈກໍບໍ່ໄດ້ຢາກໄປແລ້ວ ແຕ່ວ່າເຮັດໄດ້ ແຕ່ມັນ ເດ້ ໂທມາແລ້ວ. ເອີ ບັດນີ້ເວົ້າອີ່ຫຼີບໍ່ບັດນີ້? ເວົ້າອີ່ຫຼີ ເວົ້າອີ່ຫຼີ ບໍ່ໄດ້ເວົ້ານັ້ນບໍ່? ບໍ່ ເມື່ອກີ້ນີ້ກະຢູ່ຕໍ່ໄດ້ຍ້ອນເອື້ອຍຈູລີ້ພີ່ນ້ອງເອີຍເນາະ ເພິ່ນຝາກງົບມາໃຫ້ 50 ດອນ ແລ້ວກະຢູ່ມາໄດ້ປັດຈຸບັນນີ້. ບໍ່ຈິດໃຫ້ນະ ເອີຍເນາະ ໃຫ້ນຳເລີຍເນາະ. ເອີ ເນາະ ສູ້ກ່ອນບໍ່ໄດ້ບໍ່? ກະຢາກບໍ່ໄດ້ ຍັງສູ້ຢູ່ຕິ ກະສູ້ສຸດແລ້ວນີ້ນະ. ຍັງສູ້ສ່ຳນີ້ຍັງບໍ່ພໍຢູ່ບໍ່ຕິ? ບໍ່ພໍຢູ່ ບໍ່ທົນແລ້ວ. ເອື້ອຍຈູລີ້ເພິ່ນຊ່ອຍຕອນນັ້ນ. ແມ່ນ ຮອດປັດຈຸບັນນີ້ເລີຍ. ກະຍັງຄິດເຫັນຢູ່ ແຕ່ວ່າມັນກະຄືວ່າແຫຼະພີ່ນ້ອງເອີຍເນາະ ຖ້າເຮົາບໍ່ໄປດ້ວຍ ນັ້ນແຫຼະ ຖ້າເຮົາຕ້ອງມີເງິນນະໄປ ຄືວ່າແຫຼະ ໃຊ້ຈ່າຍແຕ່ລະມື້ເດ້. ແມ່ນໆໆ. ກະ ເອົ້າ ພີ່ນ້ອງເອີຍ ດຽວຈັ່ງຄຸຍກັນເນາະ. ເອົ້າ ສະບາຍດີ ສະບາຍດີນ້ອງທົງ. ທີ່ໂທ ພີ່ນ້ອງເອີຍ ນ້ອງທົງເພິ່ນມາເລີຍ. ເຫັນໜ້ານ້ອງທົງໂລດເດ້. ປ້າ ນ້ອງທົງ ໄດ້ພໍ້ແຕ່ດົນເລີຍພີ່ນ້ອງເອີຍເນາະ ພໍ້ຕັ້ງແຕ່ອັນມື້ອັນມາສົ່ງນ້ອງເພິ່ນຫຍັງນະ ເມືອບ້ານ ເມືອບ້ານບໍ່? ມາແຕ່ດົນແລ້ວບໍ່ເນາະ? ໂດຍ ກະດົນເຕີບແລ້ວ ແລ້ວກະ ຂໍອະນຸຍາດເດີ ຂໍອະນຸຍາດເດີ ຂີ່ລົດກັບເມືອອີກບັດນີ້. ໂອ້ ຂີ່ລົດຈັກເມືອເອງອີກບັດນີ້. ເພິ່ນໄຄແນ່ແລ້ວບໍ່ ອັນຜູ້ນັ້ນນະ? ໂດຍ ເພິ່ນໄຄແນ່ແລ້ວ ຕອນນີ້ເພິ່ນກະມາຢ້ຽມລູກຢູ່ພີ້. ເພິ່ນຊິເອົານ້ອງສາວເມືອຢູ່ກຳຢູ່ບ້ານຫັ້ນນະ ເພາະວ່າມີຫຼາຍຄົນ. ເປັນຈັ່ງໃດ ອັນຄອດລູກ? ກໍຖືວ່າຄອດສະບາຍຢູ່ ຄອດບໍ່ໄດ້ຍາກ. ມາແຕ່ມື້ໃດນີ້? ມາຄືນນີ້ປະມານ 3-4 ໂມງນີ້ແຫຼະ. ໂອ້ ມາມື້ຄືນນີ້ ໂດຍ ປະມານ 3-4 ໂມງເຊົ້າ. ໂດຍ ຕີ 3 ນະ ວ່າໄດ້ກັນເນາະ. ໂດຍ ເອີ ຂີ່ເອົາລົດຫຍັງມາ? ໂທເອົາລົດກູ້ໄພ. ໂອ້ ໃຫ້ເພິ່ນມາສົ່ງ. ໂດຍ ເພິ່ນເຈັບຊ່ວງຕອນ 3 ໂມງ ມາຮອດແລ້ວ ຄອດຈັກໂມງເນາະ? ມາຮອດແລ້ວກະຄອດຕອນປະມານ 5 ໂມງບໍ. ໂອ້ ຄອດຕອນ 5 ໂມງເຊົ້າ. ໂດຍ ໂອ້ ຖືວ່າຄອດງ່າຍ ງ່າຍຢູ່ເນາະ. ໂດຍ ຕອນນີ້ກໍຖືວ່າປອດໄພທັງແມ່ທັງລູກແລ້ວເນາະ. ໂດຍ ຜູ້ຍິງຫຼືຜູ້ຊາຍ? ເປັນຜູ້ຊາຍ. ຜູ້ຊາຍ. ໂດຍ ຕະກີ້ຍັງບໍ່ທັນຮູ້ບໍ່? ກະພໍຮູ້ຢູ່ ເພາະວ່າຕວດແລ້ວນະ. ໂອ້ ກໍຜູ້ຊາຍອີ່ຫຼີແມ່ນບໍ່? ໂດຍ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີ. ໂດຍ ໂດຍ ໂອ້ ຜູ້ຊາຍເນາະ ໄດ້ລູກຊາຍພີ່ນ້ອງເອີຍ ດີໃຈນຳ. ໂດຍ ຈັກໂລເນາະ? ປະມານ 2 ໂລເທົ່າໃດ 2 ໂລປາຍບໍ? 2 ໂລປາຍ. ໂດຍ 2 ໂລປາຍ. 2 ໂລປາຍເນາະ. ພີ່ນ້ອງເອີຍ ເຮົາຢືນເອົາຊີ້ໄດ້ບໍ່? ເອົາໄປຊີ້ບໍ່? ນັ່ງຢູ່ແຄມຂອງ ໃນ ລົດມາທາງນີ້ ໂອ້ຍ ຈອດເລີຍ. ເອົາຊີ້ບໍ່ ມາ ຖອຍລົດມາຊັ້ນນະ. ຖອຍກໍໄດ້ບໍ່ຈິດ ຖອຍມາ ມານັ່ງ ນັ່ງ ກໍຊິໄດ້ນັ່ງໄປຊີ້. ແມ່ນໆໆ ໂອ້ຍ ໝ່ອງນັ່ງເດ້ພີ່ນ້ອງ ອາໄສນັ່ງທ້າຍກະບະແຫຼະ. ໄປຊິ ເຮົາຈະໄປນັ່ງຫັ້ນ ບັດແສງມັນເດ້ ແສງມັນບໍ່ໄດ້. ເພາະມັນຫຍັງຫັ້ນນະ? ເຈັດສະກີ. ບໍ່ແມ່ນເຮືອບໍ່? ຂີ່ເຮືອບໍ່? ເຈັດສະກີ. ຊ້ອມບໍ່? ຊ້ອມຈັກຕຳຫຼວດເດ້. ທີ່ມັນຢູ່ນຳບາງແສນຫັ້ນເດ້ ເພິ່ນຂີ່ຫັ້ນເດ້. ງາມເນາະ ຍາມແລງເນາະ ມັນສະທ້ອນ. ຕອນນີ້ມີອັນຜູ້ຢູ່ນຳເພິ່ນຢູ່ບໍ່? ແມ່ນ ກະແມ່ຂອງນ້ອງຊາຍ. ອໍ ມີຢູ່ ເພິ່ນຢູ່ນຳຢູ່ເນາະ. ໂດຍ ໂອເຄ ຖອຍໝ່ອງຂີ້ຕົມເລີຍບັດນັ້ນນະ. ໄປໜ້າ ໄປໜ້າກ່ອນ ແລ້ວກໍດຽວວ່າຊິ ໄປໜ້າກ່ອນ ເພິ່ນບໍ່ໄດ້ເຫັນແນ່ເນາະ. ເພາະວ່າເຮົາຕ້ອງຖ່າຍໃຫ້ມັນຖືກແສງເດ້ ຖ້າມັນຊິຍ້ອນແສງແລ້ວມັນຊິບໍ່ເຫັນ ພີ່ນ້ອງເອີຍເນາະ. ມາ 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 ອໍ ຊຸກໄວ້ ຢູ່ເນາະ. ອຶບ ປາໂທ້ ຫຍັງລະຫຼຸດບາດນີ້? ຢູ່ກໍໄດ້ເນາະ. ເປັນຫຍັງດອກຕິ. ນັ່ງ ນັ່ງເນາະ ນັ່ງເລີຍ ນັ່ງນີ້ແຫຼະ. ໂອ້ໂທ້ ຈະບໍ່ເຫຼື້ອມໂພດບໍ່ລະບາດນີ້? ໄດ້ບໍ່? ມັນຈັ່ງຂາວ ຈັ່ງຂາວຕິ ຢ້ານແດງແລ້ວຂ້ອຍວ່າ ເລີຍຂາວເລີຍ. ໄດ້ແຕ່ຈັກໂມງ? ໂອ້ ຕາເວັນຍັງບໍ່ໄດ້ແດດເນາະ. ບໍ່ ນີ້ມັນລົງອີກເດ້ 5 ໂມງ ມັນຍ້ອນມາອີກເດ້. ປົກກະຕິຍັງບໍ່ໄດ້ແດດເດ້. ມັນເທົ່າມາສອງອັນເດ້. ເຈົ້າວ່າເຮົາຢູ່ໄກກວ່ານີ້ ເຈົ້າໄຄກວ່າຈັກ. ເອົາໄດ້ແບບນີ້ກັນເນາະ. ເອົາແລ້ວ ເອົາແລ້ວ. ມັນບໍ່ໄດ້ແຮງ. ໄດ້ມື້ເຊົ້ານີ້ບໍ່? ໂດຍ. ມາໂຮງໝໍແຕ່ຈັກໂມງເກາະ? ປະມານ 3-4 ໂມງນີ້ແຫຼະ. 3-4 ໂມງບ່າຍ ກາງຄືນນີ້? ໂດຍ. ຕີ 3 ຫຼືວ່າ 3 ໂມງເຊົ້າ. ມາແຕ່ຕີ 3 ບັດນີ້ 5 ໂມງກໍຄອດ. ໂອ້ ຖືວ່າໄວຢູ່ເນາະ. ເອົ້າ 3 ໂມງ 3 4 5 ຊົ່ວໂມງ ຊົ່ວໂມງປາຍເນາະ ວ່ານັ້ນກະ ຊົ່ວໂມງໜຶ່ງຊັ້ນບໍ່ຈັກບໍ່? 2 ຊົ່ວໂມງ. 2 ຊົ່ວໂມງບໍ່? 2 ຊົ່ວໂມງ. ເອົາມາແຕ່ 3 ໂມງບໍ່? 3 ໂມງ. 3 ໂມງ ຕີ 5 ກໍຄອດ. ອໍ ດີແລ້ວພີ່ນ້ອງ ຄອດງ່າຍເນາະ. ຄັນວ່າເຮົາ ສົມມຸດວ່າເຮົາໃນກໍລະນີແບບຜ່າຕັດພະຍາດ ມັນກະ ມັນໃຊ້ເວລາແລ້ວບັດນີ້ເນາະ ມັນໃຊ້ເວລາດົນ ເພື່ອຊິເຊົາເດ້ ເພື່ອແຜເຮົາຊິເຊົາເນາະ. ໂດຍ. ການຄອດແບບທຳມະຊາດກະ ມັນກະງ່າຍເນາະ. ອັນນີ້ຄອດທຳມະຊາດບໍ່? ໂດຍ. ເອົາ ດີໃຈນຳນ້ອງເພິ່ນພີ່ນ້ອງເນາະ ດີໃຈນຳນ້ອງ ອັນນ້ອງທົງ. ມີໃຜແດ່ມາ? ເປັນ ມີລູກຊາຍແລ້ວ. ທາງແມ່ກໍມາ ເພິ່ນກໍເມືອແລ້ວ ຍັງເຫຼືອແຕ່ແມ່ນ້ອງສາເພິ່ນຢູ່. ເພິ່ນຊິເອົານ້ອງສາເພິ່ນເມືອດູແລຢູ່ບ້ານເພິ່ນ ເພາະວ່າຢູ່ນີ້ມັນບໍ່ຄ່ອຍມີໃຜຫັ້ນນະ ມີແຕ່ທາງນ້ອງທົງຄົນດຽວກໍບໍ່ໄຫວ ເບິ່ງກໍບໍ່ໄຫວເນາະ. ເຮົາກໍຍັງ ຕາມທີ່ເພິ່ນເບິ່ງ ອັນແນ່ເນາະ ເຈົ້າໄດ້ ບໍ່ຮູ້ແນ່ ກໍບໍ່ຄ່ອຍຮູ້ແນ່. ເຈົ້າກໍຊິ ກໍຊິໄດ້ເມືອນຳກັນໜ້າບ້ານບໍ່? ໂດຍ ກໍໃຫ້ເພິ່ນເມືອກ່ອນ ແລ້ວກໍເຮົາກໍໄປຫາເກັບເຄື່ອງເກັບຂອງ ແລ້ວກໍແລ່ນເມືອຕາມຫຼັງ. ໂອ້ ເອົາໄວ້ກ່ອນນີ້ ໃຫ້ນ້ອງທົງ. ໂອ້ ໂອ້ ບໍ່ແລ້ວກໍເນາະ. ແລ້ວກໍຊິເມືອຢູ່ພຸ້ນຈົນກວ່າອອກກຳອອກໄພ. ໂດຍ ມາຢູ່ບ້ານເມຍກ່ອນເນາະ ມາຢູ່ບ້ານເມຍ ແລ້ວກໍພໍຈັ່ງຕົນເຖົ້າອັນອອກກຳອອກຫຍັງຮຽບຮ້ອຍແລ້ວ ກໍຈັ່ງມາພີ້ບັດນີ້ເນາະ. ໂດຍ. ອໍ ຖືວ່າໄດ້ລູກຊາຍເນາະ ເປັນພໍ່ຄົນແລ້ວບາດນີ້. ໂດຍ ເປັນຈັ່ງໃດຄວາມຮູ້ສຶກເຫັນໜ້າລູກຄັ້ງແລກ? ຄັ້ງແລກທີ່ໄດ້ເປັນພໍ່ເນາະ. ຕື່ນເຕັ້ນ. ຕື່ນເຕັ້ນເລີຍເນາະ. ໂດຍ. ມັນຊິມີແວັບໜຶ່ງດອກພີ່ນ້ອງເອີຍເນາະ ເຮັດໃຫ້ເຮົາແບບວ່າ ໃນໃຈເຮົານີ້ນະ ເຫັນໜ້າລູກຄັ້ງແລກນະ ແຕ່ວ່າ ມັນແວັບໜຶ່ງດອກ ອັນທີ່ວ່າຕອນນັ້ນນະ ໃນຕອນນັ້ນນະນະ. ບໍ່ເຊື່ອດອກ ແນວໃດກໍຊິບໍ່ອັນນັ້ນໃຜ. ບໍ່ເຊື່ອເຈົ້າກໍລອງເບິ່ງນະເນາະ ເຈົ້າກໍລອງມີເອງເບິ່ງ ກໍບໍ່ເຊື່ອ. ຄຳນີ້ຕ້ອງມາອີກແລ້ວ. ໝູ່ເວົ້າແນວໃດກໍບໍ່ມີຄວາມຮູ້ສຶກນັ້ນ ພີ່ນ້ອງເອີຍ ກໍຊິວ່ານີ້ ແລ້ວຈະຮູ້ເອງວ່າແລ້ວນະ. ແລ້ວເຈົ້າຈະ ແມ່ນຄວາມບໍ່ແຊນວ່າຢູ່ບໍ່ນະ? ກໍມີຢູ່. ອີ່ຫຼີ ອີ່ຫຼີ. ມັນແວັບໜຶ່ງດອກທີ່ວ່າເຮົາເຫັນໜ້ວຍລູກແລ້ວ ໂອ້ ແບບນັ້ນນະ ແຕ່ວ່າມັນກະ ແລ້ວກະໂລ່ງໃຈໄດ້ບາດນີ້ ໂລ່ງວ່າເຮົາເຫັນ ຄວາມປອດໄພແລ້ວ ມີແຕ່ເຮົາດູແລແລ້ວບາດນີ້ ດູແລເພິ່ນນັ້ນແຫຼະພີ່ນ້ອງເອີຍ. ແລ້ວກະມັນກະຖືວ່າວິດໃນໜ້າຕອນນັ້ນໄປຊີ້ນະ ໃນຂີດອັນຕະລາຍຢູ່ນະ ແລ້ວກະຂີດຕອນນັ້ນມັນກະຖືວ່າລູກເມຍເຮົາຫັ້ນແຫຼະເນາະ ແບບວ່າເພິ່ນຢູ່ໃນລະຫວ່າງແບບອັນຕະລາຍຢູ່ໃດເນາະ ມີຄວາມສ່ຽງສູງຢູ່ໃດ ເລື່ອງມັນ ຄັນຄືວ່າ ມັນກະເປັນເລື່ອງປົກກະຕິໃນການຄອດລູກອັນທົ່ວໄປເນາະ ແຕ່ວ່າມັນກະມີຄວາມສ່ຽງຢູ່ຫັ້ນນະພີ່ນ້ອງ. ຜູ້ໄດ້ງ່າຍກະໄດ້ງ່າຍ ຜູ້ໄດ້ຍາກອີ່ຫຼີກະຈົນແບບ ວ້າໂທ້ ຈົນແບບຫຼາບເລີຍ. ບາງຄົນນະຈົນຫຼາບ ຈົນແບບບໍ່ກ້າເອົາອີກເລີຍ. ມັນມີຫຼາຍຮູບແບບເລີຍ ມັນມີຫຼາຍແບບຊີ້ນະ ບາງຄົນກະບໍ່ຄືກັນຊີ້ນະ ບາງຄົນໄດ້ງ່າຍກະຖືວ່າເປັນບຸນຂອງເຮົາເນາະ ມັນກະບໍ່ຍາກຊີ້ນະ ກະຖືວ່າ ຄືໃນໃຈຈິງນີ້ກະຢາກເມືອຢູ່ບໍ່? ທາງບ້ານແມ່ເຖົ້າພຸ້ນ ຢາກເອົາເມຍເມືອຢູ່ພຸ້ນຢູ່ບໍ່? ກະເມືອກະໄດ້ ບໍ່ເມືອກະໄດ້ ອັນນີ້ນະ ກະບໍ່ໄດ້ມີບັນຫາຫຍັງດອກ ເພິ່ນວ່າເນາະ. ຢ້ານວ່າເນາະ ຢ້ານວ່າຢູ່ພີ້ ຢ້ານວ່າມັນ ເຮົາເບິ່ງແຍງບໍ່ທົ່ວບໍ່ເຖິງເນາະ ກັບຢູ່ພຸ້ນກະຄືວ່າແຫຼະຕິ ກະຊິບໍ່ຄຶດໜັກປານໃດແມ່ນບໍ່? ໂດຍ ເພາະວ່າເພິ່ນກະມີຜູ້ເບິ່ງແຍງຫຼາຍ ແລ້ວກະມີຜູ້ທີ່ແນະນຳຫຼາຍຫັ້ນນະ ຜູ້ທີ່ເພິ່ນເຄີຍຜ່ານຈຸດແບບນີ້ ເພິ່ນກະໃຫ້ຄວາມແນະນຳຂອງເຮົາວ່າຕ້ອງແບບນັ້ນແບບນີ້ເນາະ. ໂດຍ. ໂອ້ ມາຢູ່ພີ້ແບບບໍ່ມີໃຜອັນນັ້ນປານໃດຫັ້ນນະ ເພິ່ນກະມາກະມາຢ້ຽມຢູ່ດອກ ນຳເດັກນຳນ້ອຍ ກະບາງເທື່ອກະ ໄດ້ຫຼາຍເດືອນເຕີບແລ້ວ ເຮົາຍັງວ່າພໍຮູ້ແລ້ວບັດນີ້ເນາະ. ໂດຍ. ວ່າເປັນແນວໃດຊີ້ນະ ແລ້ວກະຫຼາຍຄູ່ຫຼາຍຄົນແນະນຳເນາະ. ຊ່ວງແລກໆກ່ອນເນາະ. ຊ່ວງແລກໆນີ້ກະຊິນັ້ນແດ່ ເພິ່ນກະມີແຕ່ນອນນັ້ນແຫຼະພີ່ນ້ອງເອີຍ ກັບກິນນົມເລີຍເນາະ. ເພິ່ນກະໃຫ້ກິນນົມຢູ່ ກະໃຫ້ກິນນົມຢູ່. ນົມແມ່ນີ້ບໍ່? ແມ່ນ ໃຫ້ກິນນົມແມ່ກ່ອນ. ຄືວ່າແຫຼະພີ່ນ້ອງເອີຍເນາະ ລ້ຽງລູກນີ້ກະ ຄັນວ່າລູກເພິ່ນກິນນົມໄດ້ກະດີເນາະ ລ້ຽງລູກດ້ວຍນົມແມ່ກະຖືວ່າມັນກະເປັນແບບວ່າຕາມຫຼັກການຂອງທາງໂຮງໝໍເພິ່ນຢູ່ແລ້ວຊີ້ນະ. 7 ເດືອນກະໄດ້ 7 ເດືອນບໍ່ 6 ເດືອນເນາະ 6 ເດືອນຈຶ່ງໄດ້ປ້ອນເຂົ້າ ຄືໃຫ້ກິນແຕ່ນົມຢ່າງດຽວ ເຂົ້ານີ້ຄືບໍ່ໃຫ້ກິນເລີຍນະ. ບໍ່ກິນເຂົ້າເລີຍເຫລອ? 7 ເດືອນ ໄດ້ມັນ 6 ເດືອນນະ ໃຫ້ກິນແຕ່ນົມແມ່ຢ່າງດຽວ. ຄ່ອຍມີເຂົ້າກິນເຂົ້ານຳ. ມັນກະແລ້ວແຕ່ຄືກັນ ບາງຄົນກະປ້ອນເລີຍກະມີ ບາງຄົນແບບວ່າມັນໄຫ້ມັນຫຍັງແລ້ວກະແບບມັນຫິວມັນຫຍັງຊີ້ນະ ແບບວ່າກິນນົມກະບໍ່ແລ້ວຊີ້ນະ ເຮົາກະຕ້ອງໄດ້ອັນນັ້ນຄືເກົ່າຊີ້ນະ. 6 ເດືອນເນາະ. ຫຼັກການທາງໝໍ 6 ເດືອນ 6 ເດືອນຈະໄດ້ປ້ອນເຂົ້າ ປ້ອນເຂົ້າ ຕໍ່ມາກະປ້ອນເຂົ້າ ຄ່ອຍປ້ອນໄປເລື້ອຍໆຊີ້ນະ ປະມານນັ້ນ. ມື້ແລງນີ້ມີໃຜແດ່ ມື້ແລງນີ້? ຍັງໜ້າຈະບໍ່ມີໃຜ. ຍັງຈະໄດ້ນອນອີກບໍ່ເນາະ? ນອນບໍ່? ນອນຄືນໜຶ່ງ ແລ້ວກະມື້ອື່ນກະຊິໄດ້ເມືອແລ້ວ ມັນກະກະທັນຫັນໂພດຫັ້ນນະ. ມາແນວໃດຊະ ມາແນວໃດມື້ຄືນນີ້? ມື້ຄືນນີ້ຂີ່ລົດກູ້ໄພມາ. ຮະ ເອົາກູ້ໄພຄືນນີ້? ແມ່ນ. ໂທເຫລອ? ໂທແລ້ວກໍໄປລັດເອົາເພິ່ນເດ້. ອໍ. ເພາະວ່າຢູ່ສອງຄົນເນາະ ຈັກຊິເຮັດຈັ່ງໃດ ມີແຕ່ໂທຫາໝູ່ຫັ້ນແຫຼະ. ໝູ່ທີ່ເພິ່ນເຄີຍຄອດມາກ່ອນ ແລ້ວກໍເພິ່ນເອົາເບີກູ້ໄພໃຫ້. ຈັກໂມງກໍໂທມາ ໂທຫາເຂົາ? ປະມານ 3 ໂມງ ແລ້ວກໍເພິ່ນມາຮອດ ແລ້ວກໍເພື່ອຊິມາຮອດໂຮງໝໍກໍປະມານ 4 ບໍ ປະມານ 4 ນີ້ແຫຼະ. ແມ່ນຫຍັງນະ? ຂອງຂ້ອຍບໍ່? ຄົນໃໝ່. ບັດຄ່າໃຊ້ຈ່າຍເດ້ຊະເນາະ. ຄ່າໃຊ້ຈ່າຍກູ້ໄພບໍ່? ເອົາກູ້ໄພກ່ອນ. ຄ່າໃຊ້ຈ່າຍ. ກູ້ໄພນະເພິ່ນໜ້າຈະບໍ່ເອົາຕິ ຄືແບບເພິ່ນກໍບໍ່ໄດ້ວ່າຈັ່ງໃດ ມີແຕ່ຄ່າຢາ ແລ້ວກໍອີຫຍັງ ອັນ ຄ່າອີຫຍັງ ອັນ ໃບຄອດຫັ້ນນະ. ເພິ່ນລວມໃສ່ກັບໂຮງໝໍເລີຍບໍ່ຈັກເນາະ. ເອົາໃບຄອດ ແລ້ວກໍເລື່ອງເພິ່ນນັ້ນທຳຄອດກໍຕ່າງຫາກອີກ ແຕ່ວ່າເງິນກໍເອົາໃຫ້ແມ່ເຖົ້າເພິ່ນເປັນຜູ້ຈ່າຍນຳ ບໍ່ຮູ້ວ່າເທົ່າໃດ ບໍ່ໄດ້ຖາມ. ແຕ່ວ່າຕອນນີ້ຍັງບໍ່ທັນຮູ້ວ່າຄ່າໃຊ້ຈ່າຍເບິດໄປເທົ່າໃດແລ້ວ. ໂດຍ ກໍຍັງບໍ່ໄດ້ຮູ້ ມີແຕ່ແມ່ເຖົ້າເພິ່ນຈ່າຍ ແລ້ວກໍບໍ່ໄດ້ຖາມເພິ່ນວ່າຈ່າຍເທົ່າໃດເທົ່າໃດນະ. ຂໍອະນຸຍາດນຳນ້ອງ ມີງົບເທົ່າໃດອະ? ກະເກັບເງິນເດືອນຢູທູບມານີ້ກໍປະມານ 3-4 ເດືອນແລ້ວແຫຼະ ກໍໜ້າຈະໄດ້ປະມານ 4-5 ພັນບໍ ຊິປະມານນີ້ແຫຼະ. 4-5 ພັນບາດ. ແຕ່ວ່າເຮົາກໍຄ່ອຍ 3 ລ້ານເນາະ. ສະສົມໄວ້ ເພາະວ່າຊິໄດ້ຍາມມັນສຸກເສີນເນາະ. ແມ່ນ. ບໍ່ໄດ້ໃຊ້ຈ່າຍ. ແລ້ວກໍມີແມ່ FC ເພິ່ນ ຄົນຢູ່ແຖວຕ່າງປະເທດບໍ ອັນ ຈຳບໍ່ໄດ້ ເພິ່ນກໍສົ່ງມາປະມານ 4-5 ມື້ມາແລ້ວ ແຕ່ວ່າຢູ່ນຳທາງອັນນ້ອງສາເພິ່ນເກັບໄວ້ຢູ່. ພໍດີອັນໄດ້ໃຊ້ອັນໂຕນັ້ນແດ່ ອັນມື້ຄືນນີ້ກໍໄດ້. ເພາະວ່າໃນຊ່ວງນີ້ກໍຄືວ່າແຫຼະ ມັນກໍເຮົາຢູ່ໃນໂຮງໝໍກໍຕ້ອງໄດ້ໃຊ້ຈ່າຍນັ້ນນີ້ເນາະ ຫຼາຍຢ່າງຫຼາຍແນວ ແຕ່ວ່າມື້ນີ້ຊິກັບແລ້ວເນາະ. ໂດຍ ມື້ອື່ນນີ້ເພິ່ນໃຫ້ອອກໄດ້ ເພາະວ່າເດັກແຂງແຮງ. ມີແຕ່ເມືອພັກຟື້ນຢູ່ບ້ານເຮົາ ບາດນີ້ຢູ່ກຳຕາມຢູ່ບ້ານເຮົາ. ກັບພຸ້ນເລີຍ ຫຼືວ່າແວະເຮືອນ? ມີແຕ່ທາງນ້ອງທົງນີ້ແຫຼະເມືອເຮືອນ. ໂອ້. ເພິ່ນນີ້ຄືທາງເມຍຊິກັບບ້ານເລີຍ. ແມ່ນ. ແຕ່ທາງນ້ອງທົງກໍຊິກັບເມືອເຮືອນກ່ອນ. ແຕ່ຊິໄດ້ບັດນີ້ ຈ້າງລົດ ຂີ່ລົດຈັກເມືອ. ຂີ່ລົດຈັກເມືອ. ບໍ່ ເມຍນະ ເມຍນະ ມີພີ່ນ້ອງຢູ່ທາງບ້ານ ເອົາລົດອັນຮຸນໄດບໍ່ ລົດອັນວີໂກ້ບໍ່ຫຍັງແຫຼະ. ອໍ ຈ້າງມາຕ່າງຫາກອີກເນາະ. ແມ່ນ ຈ້າງເພິ່ນມາຄືກັນນັ້ນກໍໄດ້. ແຕ່ວ່າຍັງບໍ່ໄດ້ນອນໄດ້ເລີຍເນາະ ເບິດຄືນ. ແຕ່ມື້ຄືນນີ້ແຫຼະ ນອນບໍ່ຫຼັບເລີຍເນາະ. ໂດຍ. ຕື່ນເຕັ້ນ ຕື່ນເຕັ້ນຫຼາຍພີ່ນ້ອງເອີຍ ເຂົ້າໃຈຄວາມຮູ້ສຶກນ້ອງເພິ່ນຢູ່. ຂໍຄັດໄວ້ຈ້ະ. ຄືກັນ. ເອີ ວ່າຈິດນະ ຍັງບໍ່ຈັກອີກ. ບໍ່ເວົ້າຫຍັງຫຼາຍເລີຍ. ເອົາບໍ່ເປັນຕິ ປາກບໍ່ລາມ ບໍ່ແມ່ນມື້ຂອງບໍ່ຈິດມື້ນີ້ພີ່ນ້ອງເອີຍເນາະ. ເອົາເນາະ ຄືເຮົາແບບເຄີຍມາຜ່ານມາກ່ອນ ເຮົາກໍຮູ້ໝົດແຫຼະ ອັນໃດເປັນອັນໃດແມ່ນບໍ່ແຫຼະ. ກໍໄດ້ຊວນເບິດທຸກຢ່າງຫັ້ນແຫຼະພີ່ນ້ອງເອີຍເນາະ ລູກເມຍ ບໍ່ວ່າຈະເປັນສິ້ນແພ ຫຼືວ່າຜ້າອົມຜ້າອ້ອມ ລູກເມຍ ຄືຊັກເບິດທຸກຢ່າງເລີຍ. ໂດຍ. ຄືເຂົາເຮັດບໍ່ໄດ້ເດ້ ເຂົາເຈົ້າເພິ່ນອອກລູກມາເພິ່ນກໍເຈັບແມ່ນບໍ່ລະ ເພິ່ນກໍຊິມາຊັກເສື້ອຜ້ານັ້ນບໍ່ໄດ້ເດ້ ຊ່ວງນີ້ນະ ໃນຍາມຊ່ວງນີ້ຄືເຮົາຮັບໄປເລີຍ ຜູ້ໃດເທົ່າເພິ່ນດີຂຶ້ນແຫຼະ ເຮົາກໍ ເຮົາຈັ່ງນັ້ນເພິ່ນ ບັດນີ້ເພິ່ນເຮັດເອງໄດ້ບັດນີ້ນະ ເບິດ ແລ້ວອອກກຸມອອກກຳແລ້ວ ເຂົາກໍເຮັດເອງໄດ້ບັດນີ້ນະ ຄືໃນນັດຕົວນີ້ນະ ຄືທຸກຢ່າງເຮົາຕ້ອງໄດ້ດູແລເບິດທຸກຢ່າງ ເຮັດຈັ່ງໃດຊະພີ່ນ້ອງເອີຍເນາະ ມັນຮອດມື້ຮອດຍາມມັນແລ້ວຊີ້ນະ ມັນກໍຕ້ອງໄດ້ເຮັດ. ເອົາ ແຕ່ວ່າການງານເດ້ຊະ ການງານນ້ອງເດ້? ເລື່ອງການງານນີ້ກະໜ້າຈະແບບພັກໄວ້ກ່ອນນີ້ແຫຼະ. ບອກເພິ່ນ ເພິ່ນໃຫ້ຢຸດແມ່ນບໍ່? ເພິ່ນໃຫ້ຢຸດຢູ່ບໍ່ ຫຼືວ່າຈັ່ງໃດ? ເຮົາກະອອກແລ້ວນະ ງານ ອອກແລ້ວ ງານນະ ແມ່ນ ອອກແລ້ວກະຊິເຮັດຢູທູບກ່ອນ ເພາະວ່າຊ່ວງນີ້ກະເພິ່ນກະ ເຮົາກະຖ່າຍຄລິບຖ່າຍຫຍັງ ເຮົາສ້າງກ່ອນເນາະ. ແມ່ນ ເຮົາກໍຕ້ອງພັກກ່ອນ ຢຸດກ່ອນ ອອກກ່ອນ. ແລ້ວ ຄືໃນໜ້າ ສະໝັກໃໝ່. ຄືຕອນນີ້ກໍຄືວ່າແລ້ວ ເຮົາກໍຕ້ອງໄດ້ ສະໝັກໃໝ່ ມາດູແລທາງຄອບຄົວກ່ອນເນາະ. ໂດຍ. ມັນກໍໄປທາງອື່ນບໍ່ໄດ້ພີ່ນ້ອງເອີຍ ເພາະວ່າລູກເມຍກໍຍັງແບບໃໝ່ໆ ທີ່ ໂອ້ ໄປທາງໃດບໍ່ໄດ້ເລີຍແຫຼະພີ່ນ້ອງເອີຍ ຕ້ອງໄດ້ຢູ່ນຳຕະຫຼອດເນາະ. ຍິ່ງເຮົາກໍແບບວ່າຕ້ອງໄດ້ເບິ່ງດູແລຕະຫຼອດຫັ້ນແຫຼະພີ່ນ້ອງເອີຍ ເບິ່ງນຳກັນ ກາງຄ່ຳກາງຄືນກໍຊິອົດຫຼັບອົດນອນແດ່ ຫາກຄືວ່າແຫຼະ ອີງຕາມ ຄືວ່າແຫຼະເນາະ ອີງຕາມລູກເຮົາແຫຼະ ຄຳວ່າຜູ້ງ່າຍກໍງ່າຍເດ້ນ້ອງເອີຍ ຜູ້ງ່າຍກໍນອນເບິດ ນອນຈະເບິດມື້ກໍມີ. ແຕ່ວ່າຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍເນາະ ໃນເລື່ອງວຽກການງານນີ້ກໍໃຫ້ອົດທົນຫັ້ນແຫຼະເນາະ ແນວໃດຊະ. ໂດຍ. ໃນເລື່ອງຢູທູບກໍອັນນ່າ ຄອຍອັນນ່າ ອັບເດດໃຫ້ກັບທາງພໍ່ແມ່ພີ່ນ້ອງ FC ເບິ່ງ ແຕ່ວ່າໃນເລື່ອງ ເວົ້າຂໍອະນຸຍາດນຳທີມງານທາງຢູທູບເດ້ ມີໃຜແດ່ມາຢ້ຽມມາຢາມແດ່ ໝູ່ຄູ່? ກໍຕອນນີ້ກໍໜ້າຈະຍັງບໍ່ມີ ເພາະວ່າມັນກະກະທັນຫັນແດ່ ກຳລັງມານະ ບໍ່ໄດ້ກັນເນາະ. ກັບທາງອ້າຍກໍຮູ້ຂ່າວແຫຼະ ພໍດີແບບວ່າເຮົາມາໃກ້ກັບແຖວນີ້ແດ່ ພີ່ນ້ອງ ກໍເລີຍແບບວ່າແວະມາເລີຍ ແລ້ວກໍມາແຕ່ວຽກ ໄດ້ຍິນຂ່າວວ່ານ້ອງເພິ່ນພາອັນນັ້ນ ນ້ອງ ນ້ອງສາ ນ້ອງສາມາຄອດລູກຊີ້ນະ ເຮົາກໍເລີຍມາເລີຍ. ມື້ເຊົ້ານີ້ພໍດີບໍ່ໄດ້ຍິນສຽງໂທລະສັບພີ່ນ້ອງເອີຍເນາະ ຄາແຕ່ມ້ຽນໄມ້ມ້ຽນຕອກ ອຶກກະທຶກດຶງນອງຢູ່ ບໍ່ໄດ້ເຈົ້າໂທລະສັບ. ກະຖ່າຍລົງອັນນັ້ນດອກ ລົງຄລິບສັ້ນ ຖ່າຍອັນລູກລົງ. ອໍ ແຈ້ງແລ້ວບໍ່ນີ້ ແຈ້ງພໍ່ແມ່ພີ່ນ້ອງເພິ່ນແລ້ວບໍ່ນີ້? ກະແຈ້ງຄລິບສັ້ນນັ້ນແຫຼະ ຢູ່ໃນຄລິບສັ້ນ. ໂອ້ ຍັງບໍ່ທັນມີເວລາຮອດອັນຖ່າຍຄລິບເລີຍ. ໂດຍ. ໂອ້ ເອົ້າ ຄືເຮົາອອກມາຊີ້ນີ້ ດົນທີ່ບໍ່ເປັນຫຍັງບໍ່ນີ້ເນາະ? ກະບໍ່ເປັນຫຍັງ ເພາະວ່າມີແມ່ເຖົ້າເພິ່ນເບິ່ງໃຫ້ຢູ່ຕອນນີ້ນະ. ມີຄົນດູແລຢູ່ເດ້. ມັນກະຈະຄ່ຳແຫຼະພີ່ນ້ອງ ຈັກໜ້ອຍເຮົາກະ ເພິ່ນຢູ່ຫ້ອງລວມບໍ່ເນາະ ຢູ່ລວມບໍ່? ກະເພິ່ນອອກເບິດແລ້ວ ຍັງເຫຼືອແຕ່ສອງສາມຄົນເພິ່ນຢູ່ໃນຫັ້ນນະ. ຈັກໜ້ອຍເຮົາຊິພາກັນຍ່າງໄປຫາຢ້ຽມເບິ່ງທາງນ້ອງເພິ່ນ. ແຕ່ວ່າເບິ່ງເດີ ຄັນວ່າໝູ່ຄູ່ໄປນີ້ຊິຖ້າຢູ່ລົດອັນນີ້. ອັນນີ້ຊິຖ່າຍຢູ່ລົດນີ້ ຖ່າຍຢູ່ນີ້ແຫຼະ ອັນນີ້. ຮະ? ຂ້ອຍຊິຖ່າຍຢູ່ລົດ. ຖ່າຍຢູ່ນີ້ບໍ່? ຊິໃຫ້ເຈົ້າໄປ. ເຈົ້າໄປກໍໄດ້ ຖ່າຍຢູ່ລົດກໍໄດ້ ຢ້ານວ່າອອກມານີ້ສະບາຍບໍ່ເນາະ ມັນບໍ່ໄດ້ໄກເນາະ. ໂດຍ. ໄປຄົນໃດຄົນໜຶ່ງກໍໄດ້. ບໍ່ເປັນຫຍັງລະວ່າ ມັນກໍຄືຄົນຫຼາຍຢູ່ ເອົາລັອກໄວ້ກັນເນາະ ມັນຢາກເວົ້າຢູ່ນຳກັນ ໃຫ້ຢູ່ ໃຫ້ ໃຫ້ບໍ່? ເອົາ ອີງຕາມແຕ່ຊະພີ່ນ້ອງເອີຍ. ເປັນຈັ່ງໃດຊະ ເຮົາເຂົ້າໄປເລີຍບໍ່? ມັນຈະວ່າມັນມືດໄດ໋. ເຂົ້າເລີຍກໍໄດ້ ຄຸຍກັນ ມັນຈະມືດເນາະ. ໄປຊະໄປ. ໃຈນຳນ້ອງທົງ. ໂດຍ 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 ໄປ ດຽວເຮົາເຂົ້າໄປເບິ່ງທາງອັນ ນ້ອງສາ ນ້ອງສາກ່ອນເນາະ ເຂົ້າໄປເບິ່ງ ເຂົ້າໄປຢ້ຽມຢາມຄົນນ້ອຍກ່ອນ ພີ່ນ້ອງເອີຍເນາະ. ໂຮງໝໍບໍ່ໄດ້ຈັ່ງຊິຕັ້ງຊື່ຕັ້ງນາມເນາະ. ມີຊື່ບໍ່ເນາະ? ລືມຖາມໄດ້ນີ້. ແມ່ເຖົ້າເພິ່ນຕັ້ງຊື່ຈັ່ງໃດເກາະ? ອັນນີ້ກໍລືມເລີຍ ຍັງ ໂອ້ຍ ເລກ ເນາະ ຍັງລຽກບໍ່ດົນກໍເລີຍຍັງຢາກລືມແດ່. ຖ້າວ່າເອີ້ນໄປເລື້ອຍໆກໍໜ້າຈະຈຳໄດ້ແຫຼະ ເພາະວ່າແມ່ເຖົ້າເປັນຜູ້ຕັ້ງເດ້. ບັກຄຳແດ. ໄວ້ ອັນ ບໍ່ເລື່ອງຜ້າອຸ້ມຜ້າອ້ອມເປັນຂອງໃຊ້ເດັກນ້ອຍເດ້ເນາະ. ກະມີຢູ່ ເພາະວ່າມີແມ່ FC ເພິ່ນຫຼາຍອັນ ຄູ່ຫຼາຍຄົນເພິ່ນສົ່ງມາ ຍັງບໍ່ທັນໄດ້ຄອດ ຜູ້ເພິ່ນສົ່ງມາໄວ້. ກຽມໄວ້. ອໍ ໂດຍ ເພິ່ນ ທັງມີອັນເສື້ອເນາະ ເສື້ອນອນ ແລ້ວກະມຸ້ງກາງ ອີ່ຫຍັງຫຼາຍຢ່າງ ມີ ເຮົາຕຽມ ເຮົາຕຽມໄວ້ແລ້ວເນາະ. ໂດຍ ໂອ້ ດີແລ້ວ ດີແລ້ວ ພີ່ນ້ອງເນາະ. ນ້ອງເພິ່ນຍັງ ມັນກະ ໂຊກດີເດ້ນີ້ ມັນກະຖືວ່າສະດວກພີ່ນ້ອງ ເຮົາມີກ່ອນເດ້. ໂດຍ. ເຮົາກ່ອນມາປຶ້ງເຮົາກໍໄດ້ ມັນຈັ່ງບໍ່ໄດ້ແບບ ອັນໃດ ບາງເທື່ອຈັກອັນໃດຊິມາເບິ່ງລູກເມຍແດ່ ຈັກຊິໄດ້ຊິໄປຊື້ເຄື່ອງບາດນີ້ ໂອ້ຍ ຈະ ຄັນບໍ່ມີຜ້າອ້ອມມື້ຄືນນີ້ກໍເສັດນີ້ແຫຼະເນາະ ເພິ່ນກໍຖາມຫາ ໂອ້ຍ ມີຜ້າອ້ອມບໍ່ ແພຫຍັງ ເພິ່ນຖາມ ຈັກຊິແລ່ນໄປເອົາຫຍັງກ່ອນ ແມ່ນບໍ່ແຫຼະ. ໂດຍ ໃຫ້ເຮົາຕຽມໄວ້ກໍຖືວ່າດີຢ່າງໜຶ່ງ ພີ່ນ້ອງເອີຍ. ມີຂາຍບໍ່ຊະ? ກໍມີ ກໍຢູ່ນອກພຸ້ນແຫຼະ ຢູ່ນອກທາງພຸ້ນ. ມັນກໍຄືເຮົາຕຽມໄວ້ນະ ມັນຈະດີທີ່ສຸດນະ ພີ່ນ້ອງເອີຍເນາະ. ແຕ່ກີ້ກໍຄືວ່າ ແຕ່ສະໄໝແຕ່ກີ້ເພິ່ນກໍບໍ່ຢາກໃຫ້ຕຽມໄວ້ຊີ້ນະ. ເບາະ. ກໍຄືປັດຈຸບັນນີ້ກໍຄວາມສະດວກເດ້ ເປັນຫຍັງເນາະ ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ແຕ່ວ່າແຕ່ຄາວອັນຕະກີ້ເດ້ ເພິ່ນບໍ່ຢາກໃຫ້ຕຽມໄວ້ກ່ອນຊີ້ນະ. ກໍຄືດຽວນີ້ໄລ່ເບິດແລ້ວແຫຼະ ພີ່ນ້ອງ ບໍ່ເປັນຫຍັງເນາະ. ໄປຊະໄປເນາະ. ຂະໜາດຢູ່ໃນເຮືອນກໍຍັງ ພື້ນອີ່ຫຍັງກໍຍັງບໍ່ມີ ບໍ່ໄດ້ຕຽມຫຍັງເລີຍ. ໂອ້ຍເນາະ ບໍ່ໄດ້ຄິດວ່າມັນຊິອອກເລີຍນະ ແບບວ່າຄິດວ່າເພິ່ນເຈັບແນວອື່ນ. ຮອດອັນກຳນົດໄດ້ບໍ່ເນາະ ຈັກເດືອນ 9 ໄດ້ບໍ່? 9 9 ເລີຍ. ອໍ 9 ເດືອນເລີຍ. ແມ່ນ 9 ເດືອນ ແລ້ວກໍໄປ ກໍເມືອບ້ານເພິ່ນ ແລ້ວກໍເມືອຝາກທ້ອງຢູ່ບ້ານເພິ່ນ. ໂທລະສັບເຈົ້າເດີ ຢ່າລືມເດີ. ມີແຕ່ເຮົາເຂົ້າໄປໃນກໍຊິໄດ້ຖອດໄມ້ກະຊົງກະຊານອອກໄປເນາະ ມັນເຂົ້າໄປໃນ ຄືເວົ້າແຫຼະ ມັນຄືເປັນຫຍັງເຮົາຈັ່ງມາຄຸຍກັນຢູ່ນີ້ນະ ເຂົ້າໄປໃນນະ ມັນຖ່າຍໄດ້ເປັນບາງຈຸດ ບາງ ເຈາະຈົງສະເພາະຄົນທີ່ເຮົາຖ່າຍຫັ້ນ ພີ່ນ້ອງ ມັນຖ່າຍເພິ່ນບໍ່ໄດ້ເນາະ. ອັນນີ້ກໍເຂົ້າໄປພໍແບບວ່າ ຄືກົດລະບຽບຂອງເພິ່ນວ່າຊັ້ນຊະເນາະ. ແມ່ນ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເລັກໆນ້ອຍໆ ກໍອອກມາແຫຼະ. ແມ່ນ ເຮົາຊິຖ່າຍ ເຮົາກໍຍັງຖ່າຍບໍ່ໄດ້ ໄດ້ເລີຍ. ເຮົາຍັງບໍ່ກ້າເລີຍເນາະ. ກໍຢາກຖ່າຍໃຫ້ແມ່ FC ເພິ່ນໄດ້ຮັບຊົມຢູ່ ແຕ່ ບໍ່ກ້າ ບໍ່ກ້າຖ່າຍ ຢ້ານເພິ່ນຮ້າຍນະ. ເຮົາກໍເບິ່ງຈັງຫວະແຫຼະພີ່ນ້ອງ ເຮົາຖ່າຍເຈາະຈົງສະເພາະບຸກຄົນເນາະ. ເຮົາຊິຖ່າຍເບິ່ງຫຍັງກໍບໍ່ໄດ້ນະພີ່ນ້ອງ ກົດລະບຽບຂອງເພິ່ນເນາະ. ກ່ອນເຂົ້າໄປ ຊິໃຫ້ນີ້ແຫຼະ ຢ້ານບໍ່ສະດວກ. ຍັງບໍ່ສະດວກບໍ່? ບໍ່ສະດວກ. ໃຫ້ກ່ອນບໍ່? ໃຫ້ກ່ອນ. ມາຊະ. ອັນນີ້ກໍເປັນນ້ຳຈິດນ້ຳໃຈຂອງອ້າຍເລັກໆນ້ອຍໆເດີນ້ອງເດີ. ໂດຍ. ຖືວ່າສິ່ງທີ່ສຳຄັນ ດີໃຈ ໂດຍ ດີໃຈນຳເນາະ ໂດຍ ດີໃຈນຳທີ່ວ່າໄດ້ເປັນພໍ່ຄົນແລ້ວ ຄອດອອກມາແມ່ແຂງແຮງ ລູກແຂງແຮງກໍດີໃຈນຳ. ໂດຍ. ໂອເຄ ອ່ະ ຂອບໃຈ ຂອບໃຈ. ໂດຍ. ເອົາ ໂດຍ ທາງອ້າຍກໍຄືກັນເດີນ້ອງເດີ ບໍ່ໄດ້ຊື້ນ້ຳຊື້ໃນ ໂດຍ ກິນກ່ອນພີ່ນ້ອງເອີຍເນາະ. ໂດຍ ກໍຂອບໃຈທາງອ້າຍສອງຄົນເນາະ ໂດຍ ທີ່ມີນ້ຳຈິດນ້ຳໃຈ ເອົາເງິນຈຳນວນນີ້ໃຫ້ ກໍຂໍໃຫ້ອ້າຍເດີນທາງປອດໄພ ໃຫ້ຈະເລີນໃນໜ້າທີ່ການງານ ແລ້ວກໍຂໍໃຫ້ຍອດໄລປັງໆເດີ. ສາທຸ ສາທຸ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ກະໄປເບິ່ງໄປຢ້ຽມໄປຢາມເບິ່ງລູກເພິ່ນກ່ອນ ແມ່ນ ແລ້ວມີໂອກາດເຮົາກໍ ຖ້າວ່າມື້ເຮືອນມື້ຊານເຮົາກໍຈັ່ງຊິເຂົ້າໄປຢ້ຽມອີກໃຫ້ເທື່ອໜຶ່ງເນາະ. ໂດຍ. ກໍເບິ່ງນຳກັນກ່ອນພີ່ນ້ອງ ມື້ນີ້ກໍເປັນມື້ແລກນັ້ນແຫຼະທີ່ວ່າໄດ້ມາເນາະ ໄປອັນຢ້ຽມຢາມຢູ່ທາງໃນພຸ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເອີຍເນາະ. ນອນໂລດເດີ ນອນໂລດ ນອນໂລດ ບໍ່ໄດ້ນັ້ນລະ. ໄດ້ບໍ່? ລະວັງເຕັງ ພິກໄປເຕັງລູກເດີ. ໃສ່ຮູບໃຫ້ເພິ່ນກ່ອນ. ເອົາ ມັນຢາກຈໍ້ເນາະ. ໃຊ່ ຜູ້ຊາຍ ໂອ້ ຢາກຄືນັ້ນເດ້ນີ້. ຄືໃຜ? ຮະ? ນ້ອງບໍ່? ນ້ອງລາວບໍ່? ຄື ໜ້າຄືໃຜ? ມາເບິ່ງກ່ອນເດີ. ນ້ອງລາວບໍ່? ຄືແມ່ຄື ບໍ່ ຄືວ່າຄືນ້ອງ ຄືແມ່ ຄືບໍ່ສອງຄົນເລີຍ. ແກ້ມບອງຄືແມ່. ແກ້ມບອງບໍ່? ແມ່ນ ເບື້ອງດຽວກັນນີ້ແຫຼະ. ໃຊ່ແລ້ວ. ຢູ່ເບື້ອງນີ້ແຫຼະ ແຕ່ວ່າມັນບໍ່ຄ່ອຍເຫັນ ບັດເພິ່ນຍິ້ມ ມັນຈະໄດ້ຍິ້ມເນາະ. ແມ່ນ. ແກ້ມບອງຄືແມ່ວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ນ້ອງທົງດື້ຢູ່ບໍ່? ດື້ຢູ່ບໍ່? ໂອ້ຍ ຄົນນ້ອຍເອີຍ. ໂອ້ ປະມານນີ້ພີ່ນ້ອງເອີຍເນາະ ເພິ່ນພາກັນກໍນອນອີກບໍ່ແລງເນາະນ້ອງເນາະ. ມື້ອື່ນນີ້ແມ່ນໄດ້ອອກມາມື້ອື່ນ ນອນອີກບໍ່ແລງ ແລ້ວກໍເມືອບ້ານເພິ່ນເລີຍ. ມື້ອື່ນ. ໂອ້ ສະບາຍດີ. ໂອ້ ແມ່ ໂອ້ ໂດຍ. ອໍ ເອົາ ດີໃຈນຳໄດ້ພີ່ນ້ອງເອີຍເນາະ ຖືວ່າປອດໄພແລ້ວເນາະ ເນາະ ໂລ່ງໃຈແລ້ວບາດນີ້ ມີແຕ່ເມືອພັກຢູ່ບ້ານ ແຂງແຮງ ແຂງແຮງໄວໆເດີ. ໂອເຄ ໃຈນຳ ດີໃຈນຳພີ່ນ້ອງເອີຍ. ນ້ອງຊາຍບໍ່? ອໍ ນ້ອງຊາຍ ດີໃຈນຳເດີ. ດີໃຈນຳ ດີໃຈນຳ. ມື້ແລງເພິ່ນກໍຍັງນອນອີກ ອັນຢູ່ພີ່ນ້ອງເອີຍເນາະ. ຖາມຊື່ເພິ່ນກ່ອນເນາະ ຈະໄດ້ຊື່ປ້ານ້ອຍ ຊື່ໃດກໍຊື່ປ້ານ້ອຍ. ແມ່ໃຫຍ່ຊິໃສ່ພູຜາ ພູຜາ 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 ໂອ້ ພູຜາ ພູຜາ ພີ່ນ້ອງເອີຍເນາະ. ສາ ລູກຊື່ພູຜາ ພູຜາເນາະ. ໂອ້ ພີ່ນ້ອງເອີຍ ເອົາ ດີໃຈນຳເພິ່ນແລ້ວບາດນີ້ເນາະ. ຕອນບໍ່ແສນມາຕອນນັ້ນນະ ໄດ້ຈັກເດືອນແລ້ວເກາະ? ຕອນນັ້ນບໍ່ແມ່ນ 7 ຫຼື 8 ບໍ? ໂອ້ ປະມານ 7 8 ນີ້ແຫຼະ. ໄວເລີຍເນາະ ເຮົາບໍ່ໄດ້ຢູ່ນຳຕະຫຼອດ ຄືວ່າໄວເນາະ. ຢູ່ຜູ້ລາວຍັງອອກໄວເນາະ ເຫັນໜ້າລູກເນາະ. ໂດຍ ໂດຍ. ແຕ່ນຳ ຕອນນີ້ບໍ່? ຕອນນີ້ເນາະ ຕອນນີ້ເນາະ ຕອນນີ້ເດ້. ແລ້ວກໍມາແຕ່ວຽກນີ້ກໍໄດ້ ມາແວະຫານ້ອງເພິ່ນກ່ອນ ແລ້ວກໍເມືອປະນ້ອງຄົງຄືເກົ່າມື້ນີ້. ດຽວກໍພໍ້ກັນໃໝ່ ດຽວພໍ້ກັນໃໝ່. ໂດຍ ດີໃຈນຳ ດີໃຈນຳ. ຮ້ອນບໍ່? ບໍ່ມີພັດລົມເລີຍ. ເອົ້າເນາະ ເຄື່ອງກໍຍັງບໍ່ໄດ້ຕຽມຫຍັງມາຫຼາຍຊ່ຳນັ້ນເນາະ ໂດຍ ຮຸບມາເລີຍ ແບບມາເລັ່ງດ່ວນນະພີ່ນ້ອງເອີຍ. ໂດຍ ໂດຍ ເອົາ ກໍປະມານນັ້ນແຫຼະເດີນ້ອງເດີ ດີໃຈນຳ ຜູ້ໃດເມືອ ຖ້າວ່າເມືອເຮືອນເມືອຊານກໍຜູ້ໃດ ດຽວເຮົາຊິໄປຢ້ຽມໄປຢາມຢູ່ເຮືອນຢູ່ຊານຜູ້ໃດພີ່ນ້ອງເນາະ. ມື້ນີ້ກໍມາຢ້ຽມເພິ່ນຢູ່ໂຮງໝໍພີ້ມື້ນີ້. ຖ້າມາທາງນີ້ກໍທັກບອກນຳເນາະ ຖ້າມາໄດ້ ໂດຍ ໂດຍ. ໄກເຕີບເນາະ ແມ່ນບໍ່? ໄກເຕີບຢູ່ບ້ານເນາະ. ບ້ານກະດານ ກະດານກວ້າງ ກະດານ. ລອງໄປ ລອງ ຈັ່ງໃດກໍຄອມເມັນກັນເຂົ້າມາເດີ ພີ່ນ້ອງເດີ ກະດານ. ໂດຍ ໄປຈ້າພີ່ນ້ອງເອີຍເນາະ. ຈັ່ງຊັ້ນເດີນ້ອງເດີ ທາງອ້າຍກໍຊິໄດ້ພາກັນເດີນທາງກັບແລ້ວເດີ. ເອົາ ຢູ່ດີມີແຮງ ເອົາ ແຂງແຮງໄວໆເດີ. ແຂງແຮງໄວ ໆ ໂດຍ ໂດຍ. ດຽວພໍ້ກັນໃໝ່ທາງເຮົາ. ຝາກພູຜາເນາະ ພູຜາ. ເອົາ ພີ່ນ້ອງເອີຍ ພາກັນອອກມາຂ້າງນອກພີ້ບາດນີ້ ເຂົ້າໄປຢ້ຽມຄາວໜຶ່ງເນາະ ທາງນ້ອງເພິ່ນກະອອກມາສົ່ງພີ່ນ້ອງເອີຍ. ເອົາ ຈັ່ງໃດກະຂອບມຸກຂອບໃຈຫຼາຍໆເດີນ້ອງເດີ. ເຈົ້າກະໂຊກດີ ຢູ່ດີມີແຮງ ດີມຸກດີໃຈນຳເນາະ ໄດ້ເປັນພໍ່ຄົນແລ້ວບາດນີ້ ມີຫຍັງກະຮັກແພງເບິ່ງແຍງຊ່ອຍກັນຫັ້ນແຫຼະນ້ອງເອີຍເນາະ. ດີໃຈນຳ ດີໃຈນຳ. ພຸ້ນແຫຼະ ຖ້າວ່າກັບບ້ານກັບຊ່ອງ ເຮົາກະຈັ່ງຊິໄປຢ້ຽມໄປຢາມອີກເທື່ອໜຶ່ງເນາະ ມື້ໃດອອກກະພີ່ນ້ອງເອີຍ ມື້ໃດກັບເມືອບ້ານຊີ້ນະ. ໂດຍ ເອົາ ຂອບມຸກຂອບໃຈຫຼາຍໆເດີນ້ອງເດີ ຢູ່ດີມີແຮງເດີ. ໂດຍ. ໂດຍ ໂດຍນ້ອງ. ໂອ້ ຕົກໃຈ ທັງສີ່ ຄົນອ້າຍນັ້ນແຫຼະທີ່ມາຢ້ຽມມາຢາມເນາະ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ເອົາ ອ້າຍກັບເລີຍເດີນ້ອງເດີ. ໂດຍ ໂອ້ຍ ສະບາຍດີ. ທາງນ້ອງທົງເພິ່ນຍ່າງມາສົ່ງ. ໂດຍ ໂດຍ ພີ່ນ້ອງເອີຍ ພຸ້ນແຫຼະເນາະ. ໂທ້ ປະມານນີ້ພີ່ນ້ອງ ບັນຍາກາດຕອນແລງໆເນາະ. ໂທ້ ເອົາ ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຜິດພາດແນວໃດກໍຂໍໂທດຂໍອະໄພເນາະ. ດີມຸກດີໃຈກັບທາງນ້ອງທົງເພິ່ນຫຼາຍໆ ທີ່ມີຄອບຄົວ ແລ້ວກະມີລູກມີເຕົ້າແລ້ວ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີ.